ກົນລະຍຸດໃນການເພີ່ມຄວາມສຳເລັດໃຫ້ໄດ້ຫຼາຍກວ່າ 10 ເທົ່າ. ຫຼາຍໆຄົນຈະຕັ້ງເປົ້າໝາຍເພີ່ມຄວາມສຳເລັດ ຫຼືວ່າເພີ່ມຍອດຂາຍ, ເພີ່ມລາຍໄດ້, ເພີ່ມຄວາມມັ່ງຄັ່ງຮັ່ງມີໃຫ້ແກ່ຕົນເອງ 10 ເທົ່າສະເໝີ. ນີ້ເປັນມາດຕະຖານ, ນີ້ເປັນຄວາມສຳເລັດຂອງຄົນທົ່ວໂລກເຂົາຕັ້ງກັນ. ຍົກຕົວຢ່າງ, ຖ້າທ່ານມີລາຍໄດ້ 10 ລ້ານກີບຕໍ່ເດືອນ, ແຕ່ວ່າທ່ານຢາກຈະຕັ້ງເປົ້າໝາຍຄູນ 10 ນັ້ນກໍຄື 100 ລ້ານກີບຕໍ່ເດືອນ, ທ່ານຈະມີກົນລະຍຸດແນວໃດ? ຄູເຊັງມີສາມຢ່າງມາຝາກທ່ານ. ອັນທີໜຶ່ງກໍຄື ທ່ານຕ້ອງເພີ່ມການບໍລິຫານເວລາ ແລະ ບໍລິຫານພະລັງງານໃຫ້ໄດ້ 10 ເທົ່າ. ໝາຍຄວາມວ່າມື້ໜຶ່ງມີ 1440 ນາທີພຽງແຕ່ເທົ່ານັ້ນ. ທ່ານຕ້ອງເພີ່ມພະລັງງານທີ່ດີ. ເພີ່ມພະລັງງານທີ່ດີ ໝາຍຄວາມວ່າທ່ານຕ້ອງມີຮ່າງກາຍທີ່ແຂງແກ່ນ, ມີສະໝອງອັດສະລິຍະ ແລະ ມີຈິດວິນຍານທີ່ສູງສົ່ງ. ທ່ານຈຶ່ງສາມາດບໍລິຫານເວລາ, ເຮັດວຽກທີ່ມີປະສິດທິຜົນສູງ, ເຮັດໜ້ອຍໄດ້ຫຼາຍ, ເຮັດໜ້ອຍແຕ່ມີປະສິດທິຜົນສູງນັ້ນເອງ. ທ່ານຕ້ອງບໍລິຫານເວລາ, ບໍລິຫານພະລັງງານຂອງທ່ານໃຫ້ໄດ້. ແລະ ອັນທີສອງ ນັ້ນກໍຄືລາຍໄດ້ເທົ່າກັບຄວາມສາມາດ. ຢາກເພີ່ມລາຍໄດ້ໃຫ້ຫຼາຍຂຶ້ນກວ່າເກົ່າ, ທ່ານຕ້ອງເພີ່ມຄວາມສາມາດຂອງທ່ານໃຫ້ຫຼາຍຂຶ້ນກວ່າເກົ່າ. ຢາກເພີ່ມລາຍໄດ້ຫຼາຍກວ່າ 10 ເທົ່າ, ທ່ານຕ້ອງເພີ່ມຄວາມສາມາດຂອງທ່ານໃຫ້ຫຼາຍກວ່າ 10 ເທົ່າ. ບໍ່ວ່າຈະເປັນການຝຶກຝົນຄວາມຮູ້ທາງກວ້າງ, ຄວາມຮູ້ທາງເລິກ, ຝຶກຝົນສະກິລ, ຝຶກຝົນຄວາມຮູ້ສະເພາະທາງ, ແລ້ວກໍຝຶກຝົນປະສົບການຂອງທ່ານ. ທ່ານຕ້ອງໄປພົບກັບບຸກຄົນທີ່ປະສົບຜົນສຳເລັດ, ທ່ານຕ້ອງໄປພົບກັບໄອດອລ ຫຼື ທ່ານຕ້ອງມີໂຄຊຕ່າງໆ. ແລະ ອັນທີສາມ ທ່ານຕ້ອງເພີ່ມ, ໝາຍຄວາມວ່າເພີ່ມພົບກັບຄົນທີ່ປະສົບຜົນສຳເລັດ. ຖ້າຫາກວ່າທ່ານຢາກຈະໄດ້ລາຍໄດ້ 100 ລ້ານກີບຕໍ່ເດືອນ, ທ່ານຕ້ອງໄປຊອກຫາຄົນທີ່ສ້າງລາຍໄດ້ 1 ຕື້ຕໍ່ເດືອນ ຫຼືວ່າ 10 ຕື້ຕໍ່ເດືອນ ຫຼືວ່າ 100 ຕື້ຕໍ່ເດືອນ, ແລ້ວໃຫ້ບຸກຄົນດັ່ງກ່າວມາແນະນຳ, ມາບອກສອນທ່ານ. ຖ້າທ່ານເຮັດສາມຢ່າງນີ້, ທ່ານຈະເພີ່ມລາຍໄດ້ຄູນ 10 ຢ່າງແນ່ນອນ. ຄູເຊັງເປັນກຳລັງໃຈໃຫ້ທຸກໆທ່ານເພີ່ມຄວາມສຳເລັດຄູນ 10 ສະເໝີ. ຂໍຂອບໃຈ.